ຕາກໍບອດ ຫູກໍດັບ ຕາຍ ແຕ່ວ່າໝູ່ຕາຍແຊບຍັງບໍ່ຕາຍຢູ່ ເອົາຫຍັງ. ເອົ້າ ແມ່ຕູ້ເວົ້າແນວນີ້ບໍ່? ຮະ? ແມ່ຕູ້ຄິດແບບນີ້ບໍ່? ຮະ? ແມ່ຕູ້ວ່າໝູ່ຕາຍໄປແລ້ວ ແຕ່ໂຕເອງຍັງບໍ່ທັນຕາຍຊີ້ບໍ່? ຕາຍຢູ່. ຮະ? ຕາຍຢູ່ ຂ້ອຍ ໝູ່ມັດ ມັນມັດ ໝູ່ມັດເປັນແມ່ລູກ ບໍ່ເຫັນຮຸ່ງ ບໍ່ໄດ້ຍິນ. ໄດ້ຍິນຢູ່ ແມ່ລູກ ບໍ່ຢາກຢູ່ແລ້ວບັດນີ້. ຂ້ອຍຢາກໄປຫັ້ນ ຂ້ອຍຢາກໄປນີ້ ບໍ່ຮູ້ດອກ ໄປທາງໃດບໍ່ໄດ້ແລ້ວ ຢາກໄປ ບໍ່ຢາກຢູ່ແລ້ວບັດນີ້. ລົງເຮືອນກໍລົງບໍ່ໄດ້ ບໍ່ເຫັນຮຸ່ງ ປານໃດ. ຕາຍແລ້ວເວົ້າ ເຮັດເອົາ ໂອ້ຍ ໂຕກໍຕາເວັນກໍເຮັດເອົາ. ຕາຍບໍ່ຕາຍ ເປັນກໍບໍ່ເປັນ ກໍວ່າຈະຢູ່ເອົາຫຍັງ ໝູ່ຕາຍໃຫ້ລູກໄປຊົນຊັ້ນ ຊັ້ນ ເຈົ້າຕາຍໃຫ້ລູກນີ້ແຫຼະໄປ. ດີແລ້ວ ອາຍຸຍືນນະ ໄດ້ຢູ່ນຳລູກນຳຫຼານດົນໆ. ໂອ້ຍ ແມ່ນເນາະ ແມ່ຕູ້ຊ່າງເວົ້າແທ້ເດ້ພີ່ນ້ອງເອີຍ. ສະບາຍດີປີໃໝ່ເດີເນາະ ສະບາຍດີປີໃໝ່ລາວພີ່ນ້ອງເອີຍເນາະ. ສະບາຍດີ FC ພໍ່ແມ່ພີ່ນ້ອງ ຝັ່ງໄທຝັ່ງລາວເນາະ ທາງຕ່າງປະເທດ ກໍຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວແສນບ້ານເຮົາອີກແລ້ວພີ່ນ້ອງເອີຍ. ໃຫ້ທຸກຄົນ FC ພໍ່ແມ່ພີ່ນ້ອງ ມີຄວາມສຸກຄວາມຈະເລີນ ສຸກກາຍສຸກໃຈ ບໍ່ວ່າຊິເຮັດກິດຈະການເຮັດງານອັນໃດກໍໃຫ້ຈະເລີນຮຸ່ງເຮືອງເນາະ ໜ້າທີ່ການງານໃຫ້ຢູ່ດີມີແຮງເດີພີ່ນ້ອງເດີ ຕະຫຼອດປີ ແລະ ຕະຫຼອດໄປ. ແລ້ວກໍໃຫ້ທຸກທ່ານ ທາງຜູ້ຫຼັກຜູ້ໃຫຍ່ເນາະ ໃຈບຸນເບິດທຸກທ່ານທຸກຄົນທີ່ສະໜັບສະໜູນທາງຊ່ອງບ່າວແສນບ້ານເຮົາເນາະ ທີ່ຊົດຊ່ອຍຄົນທຸກຄົນຍາກ ຊ່ວຍເຫຼືອມາຕະຫຼອດ ບໍ່ວ່າຊິຊ່ອຍແບບໃດກໍແລ້ວແຕ່ພີ່ນ້ອງເອີຍເນາະ. ທາງຜູ້ຫຼັກຜູ້ໃຫຍ່ເພິ່ນສະໜັບສະໜູນຊ່ອງທາງບ່າວແສນເປັນສະພານບຸນໃຫ້ ກະຂໍຂອບມຸກຂອບໃຈ ຂອບບຸນຂອບຄຸນ ຂໍໃຫ້ຢູ່ດີມີແຮງ ປີໃໝ່ນີ້ກະຂໍໃຫ້ສຸກກາຍສຸກໃຈ ມີແຕ່ຄວາມສຸກຄວາມຈະເລີນເດີ ຢູ່ເຢັນເປັນສຸກ ສຸກກາຍສຸກໃຈ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ ສາທຸພີ່ນ້ອງເອີຍ. ອ້າວ ພີ່ນ້ອງເອີຍ ເປີດພາບມາກະໄດ້ຍິນສຽງລຳສຽງເພງໄປຕາມແຕ່ລະໝູ່ບ້ານເນາະ ເຫັນຄົນຫຼິ້ນກິນຊຸມແຊວສັງສັນ ມ່ວນຊື່ນພີ່ນ້ອງເອີຍເນາະ ມື້ນີ້ກໍໄດ້. ເອົາ ພີ່ນ້ອງເອີຍ ສະບາຍດີປີໃໝ່ເດີເນາະ ສະບາຍດີປີໃໝ່ລາວພີ່ນ້ອງເອີຍເນາະ. ສະບາຍດີ FC ພໍ່ແມ່ພີ່ນ້ອງ ຝັ່ງໄທຝັ່ງລາວເນາະ ທາງຕ່າງປະເທດ ກໍຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວແສນບ້ານເຮົາອີກແລ້ວພີ່ນ້ອງເອີຍເນາະ. ເອົາ ເປີດພາບເປີດຄລິບມາມື້ນີ້ເນາະພີ່ນ້ອງເນາະ ກະເປັນວັນທີ 13 ເມສາຍົນເນາະ ວັນຈັນພີ່ນ້ອງເອີຍ. ຢູ່ຝັ່ງໄທເນາະ ກະອາດຈະໄດ້ຫຼິ້ນແລ້ວສົງການ ແຕ່ຢູ່ບ້ານເຮົາກະເລີ່ມຫຼິ້ນແລ້ວລະເນາະ. ແຕ່ວ່າມື້ນີ້ຍັງບໍ່ທັນໄດ້ແມ່ນມື້ສົງການພີ່ນ້ອງເອີຍເນາະ ຢູ່ທາງບ້ານນີ້ ເປັນມື້ອື່ນ ມື້ອື່ນນະເພິ່ນເອົາພະລົງເນາະ ມື້ອື່ນບ້ານເຮົາ ເພິ່ນເອົາພະລົງແຫຼະ ຮອດສົງການເນາະພີ່ນ້ອງເນາະ ເພິ່ນກໍຊິໄດ້ສົງນ້ຳພະເນາະ ແຕ່ລະໝູ່ບ້ານວ່າຊັ້ນຊະ. ກໍຄືມື້ນີ້ເພິ່ນກໍພາກັນຫຼິ້ນກັນມ່ວນກ່ອນແລ້ວເນາະພີ່ນ້ອງເນາະ ສາມມື້ພີ່ນ້ອງເອີຍ ສາມມື້ໃນບຸນສົງການເນາະ. ເລີ່ມຕັ້ງແຕ່ມື້ອື່ນ ມື້ອື່ນ 14 15 16 17 17 ພຸ້ນໃດ໋ພີ່ນ້ອງ ຮອດ 14 17 ເນາະ ກ່ອນ ຮອດວັນທີ 17 ຮອດວັນທີ 17 ພຸ້ນໃດ໋ພີ່ນ້ອງເນາະ. 14 15 16 17 16 ເນາະ ສາມມື້ ຮອດວັນທີ 16 ພີ່ນ້ອງເອີຍເນາະ. ແມ່ນ ກໍຖືວ່າວິດສົງການແລ້ວເນາະ ໜຶ່ງ ສອງ ສາມ ສາມມື້ພີ່ນ້ອງເອີຍ. ເອົາ ຈັ່ງໃດກໍຕາມແຕ່ພີ່ນ້ອງເອີຍເນາະ ຫຼິ້ນໃຫ້ມ່ວນຊື່ນເນາະ ແລ້ວກະລະມັດລະວັງໃນການໄປມາ ຂັບຂີ່ໃຫ້ຕະຫຼອດປອດໄພ ທຸກຜູ້ທຸກຄົນເດີພີ່ນ້ອງເດີເນາະ ໄປມາຕະຫຼອດປອດໄພເນາະ ເມົາບໍ່ຂັບພີ່ນ້ອງເອີຍເນາະ. ຫຼິ້ນກິນມ່ວນ ປີໃໝ່ລາວ ແລ້ວກະປີໃໝ່ລາວນີ້ແຫຼະພີ່ນ້ອງ. ຈັ່ງໃດກະໃຫ້ທຸກຄົນ FC ພໍ່ແມ່ພີ່ນ້ອງມີຄວາມສຸກຄວາມຈະເລີນ ສຸກກາຍສຸກໃຈ ບໍ່ວ່າຊິເຮັດກິດຈະການເຮັດງານອັນໃດກໍໃຫ້ຈະເລີນຮຸ່ງເຮືອງເນາະ ໜ້າທີ່ການງານໃຫ້ຢູ່ດີມີແຮງເດີພີ່ນ້ອງເດີ ຕະຫຼອດປີ ແລະ ຕະຫຼອດໄປ ແລ້ວກະໃຫ້ທຸກທ່ານ ທາງຜູ້ຫຼັກຜູ້ໃຫຍ່ເນາະ ໃຈບຸນເບິດທຸກທ່ານທຸກຄົນທີ່ສະໜັບສະໜູນທາງຊ່ອງບ່າວແສນບ້ານເຮົາເນາະ ທີ່ຊົດຊ່ອຍຄົນທຸກຄົນຍາກ ຊ່ວຍເຫຼືອມາຕະຫຼອດ ບໍ່ວ່າຊິຊ່ອຍແບບໃດກໍແລ້ວແຕ່ພີ່ນ້ອງເອີຍເນາະ. ທາງຜູ້ຫຼັກຜູ້ໃຫຍ່ເພິ່ນສະໜັບສະໜູນຊ່ອງທາງບ່າວແສນເປັນສະພານບຸນໃຫ້ ກະຂໍຂອບມຸກຂອບໃຈ ຂອບບຸນຂອບຄຸນ ຂໍໃຫ້ຢູ່ດີມີແຮງ ປີໃໝ່ນີ້ກະຂໍໃຫ້ສຸກກາຍສຸກໃຈ ມີແຕ່ຄວາມສຸກຄວາມຈະເລີນເດີ ຢູ່ເຢັນເປັນສຸກ ສຸກກາຍສຸກໃຈ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ ສາທຸພີ່ນ້ອງເອີຍ. ເອົາ ດຽວມື້ນີ້ນະ ທາງບ່າວແສນເດີນທາງເຂົ້າມາຫາແມ່ຕູ້ໃບພີ່ນ້ອງເອີຍ ຫຼາຍຄູ່ຫຼາຍຄົນ FC ຈື່ໄດ້ຢູ່ບໍ່ນໍເນາະ ແມ່ຕູ້ໃບ ຖືວ່າບໍ່ໄດ້ມາຫາລາວນີ້ເປັນເວລາດົນນານພໍສົມຄວນພີ່ນ້ອງເອີຍເນາະ ດົນເຕີບຢູ່ກໍວ່າໄດ້ເນາະ. ມື້ນີ້ກະມີໂອກາດໄດ້ມາຢ້ຽມມາຢາມຖາມຂ່າວ ກະທາງບ່າວແສນບໍ່ໄດ້ມີຫຍັງພີ່ນ້ອງເອີຍ ກະທາງບ່າວຈິດ ພໍດີເພິ່ນມີທາງຜູ້ໃຫຍ່ໄດ້ໃຫ້ຊື້ເຄື່ອງຊື້ຂອງມາຝາກມາຕ້ອນ ມາຢ້ຽມມາຢາມຖາມຂ່າວລາວກ່ອນວ່າລາວເປັນຢູ່ແນວໃດເນາະ ຄືບໍ່ມີຜູ້ໃດເຂົ້າມາຢ້ຽມມາຢາມລາວເບິ່ງດູ ລາວກິນຢູ່ຈັ່ງໃດ ຢູ່ກັບໃຜຊີ້ນະພີ່ນ້ອງ. ປັດຈຸບັນນີ້ກະລາວຢູ່ຜູ້ດຽວຫັ້ນແຫຼະ ແມ່ຕູ້ໃບຫັ້ນນະເນາະ. ແຕ່ກ່ອນນີ້ກະຈະເຫັນບ່າວພອນເພິ່ນເຂົ້າມາເລື້ອຍຢູ່ແຕ່ກ່ອນພີ່ນ້ອງເອີຍ ປັດຈຸບັນນີ້ກະຄືງຽບໄປຫຼາຍ ໄປດົນແລ້ວເນາະພີ່ນ້ອງເນາະ. ເອົາ ຈັ່ງໃດກໍຕາມແຕ່ ດຽວເຮົາຊິຂຶ້ນໄປຖາມໄຖ່ຖາມຂ່າວລາວກ່ອນວ່າເປັນຢູ່ຈັ່ງໃດພີ່ນ້ອງເອີຍເນາະ. ນີ້ກໍຈະເປັນເຮືອນຂອງລາວພີ່ນ້ອງເອີຍເນາະ ເຮືອນແມ່ຕູ້ໃບ ກະຍັງຄືເກົ່າເນາະ ເຮືອນຊານລານແປ້ນເພິ່ນກໍໄດ້ ໂທ້ ເຂົ້າມາຕອນແລກນຶກວ່າບໍ່ມີຄົນຢູ່ພີ່ນ້ອງເອີຍ ຄືມິດຈີດີຢູ່ເດ້ວ່າຊັ້ນນະເນາະ. ຂຶ້ນໄປຫາແມ່ຕູ້ລາວກ່ອນນະບາດນີ້ ໂທ້ ໂອ້ ຕູ້ລາວເຮັດຫຍັງເດ້ເນາະ. ແມ່ຕູ້ ແມ່ຕູ້ ສະບາຍດີ ສະບາຍດີເດີ ສະບາຍດີເດີແມ່ຕູ້ ເຫັນຢູ່ບໍ່? ເຫັນຢູ່ບໍ່? ຮະ? ດຽວເບິ່ງກ່ອນ ຕ້ອງເຂົ້າໄປຢູ່ໃກ້ໆລາວແລ້ວ ດຽວຈະໄດ້ຍິນນີ້ເນາະ. ໂຕ ໄດ້ຫຍັງຫຼາຍແທ້ນີ້ແມ່ຕູ້? ໂຕ ຫຍັງກໍ ຮະ? ບໍ່ໄດ້ຍິນຄັກ ບໍ່ໄດ້ຍິນບໍ່? ເບິ່ງ ຂໍອະນຸຍາດເດີ ໃສ່ໄມກ່ອນເດີ. ໂອເຄ ໂທ້ ພີ່ນ້ອງເອີຍ ສະບາຍດີແມ່ຕູ້? ສະບາຍດີລູກ ສະບາຍດີ ສະບາຍດີລູກ. ເຫັນຢູ່ບໍ່ນີ້? ເຫັນຢູ່ບໍ່? ເຫັນລູກຢູ່ບໍ່? ບໍ່ເຫັນລູກ ບໍ່ເຫັນຮຸ່ງບໍ່? ມັນເປັນແນວໃດ? ບໍ່ເຫັນເລີຍ ພາງເລີຍ ບໍ່ເຫັນເລີຍ ຄືແພດຳອັດ ຄືແພດຳອັດນີ້. ແຕ່ວ່າຕາແມ່ຕູ້ກໍຍັງໃສປົກກະຕິຢູ່ເດ້ເນາະ. ມັນເປັນຂາວໆ ພີ່ນ້ອງເອີຍ ມັນເປັນຂາວໆ ໃນຈໍ ໃນເລນຕາ ໝ່ອງຄືຕູ້ໂຈຍນີ້ເດ້ ຫັ້ນນະ ມັນເປັນຂາວໆ ມັນເປັນຂາວໆ ຢູ່ໃນຈໍຕາດຳເຮົາຫັ້ນນະ. ໄປປົວມັນຊິເຊົາບໍ່ເນາະ? ໄປປ່ຽນເລນໃໝ່ແລ້ວເຮີ້ຍ. ຮະ? ປ່ຽນເລນໃໝ່. ເຫັນໄດ ແມ່ຕູ້ຢາກເຫັນຮຸ່ງຢູ່ບໍ່? ຫຶ? ຕະກີ້ມັນກໍເຫັນຮຸ່ງແລ້ວ ໄປທາງໃດກໍໄດ້. ຕະກີ້ໄປທາງໃດກໍໄດ້. ບັດດຽວນີ້ເດ້? ຢູ່ເຮືອນກໍບໍ່ເຫັນ. ບໍ່ໄດ້ລົງໄປຕາລ່າງ ບໍ່ໄດ້ໄປທາງໃດບໍ່ດຽວນີ້? ບໍ່ເຫັນປານໃດ. ອໍ ບໍ່ເຫັນຮຸ່ງເຫັນເຮືອງ ພີ່ນ້ອງເອີຍເນາະ. ເອົ້າ ລົງທີ່ວານນີ້. ລົງທີບ ເປັນຈັ່ງໃດຄືວ່າລົງທີບ? ລົງທີບ ວ່າຊິເຂົ້າພຸ້ນນະ ວ່າງ ລະວັງຕົກຂັ້ນໄດເດ້ແມ່ຕູ້. ນີ້ ສຳຜັດ ຕຳແມ່ຂັ້ນໄດ ເອົ້າ ທາງແມ່ຂັ້ນໄດເນາະ ກູຊິໄປທາງໃດເດ້ບັດນີ້ເນາະ. ບໍ່ຈື່ບໍ່? ຄຶດເດ້ບັດນີ້. ມານີ້ ເນາະ ນີ້ແຫຼະ. ງຸມໄປ ງຸມໄປບໍ່? ງຸມໄປເລີຍ. ງຸມໄປ ງຸມໄປ ໄປຕາມກະຕິກ ຕັ້ງສະຕິໃໝ່. ກະຕິກຢູ່ນີ້ເນາະ ໂອ້ຍ ໄປທາງໃນວະ ໄດ້ຈື່. ແມ່ນແລ້ວແມ່ຕູ້ເຂົ້າຫ້ອງເຂົ້າຫຍັງໄດ້ ຢາກເຂົ້າໄປແບບໃດນະ? ຫຍັງເກາະ? ເວລາແມ່ຕູ້ເຂົ້າຫ້ອງເຂົ້າຫຍັງນະ ແບບມືງຸມໄປຊີ້ບໍ່? ງຸມໄປແລ້ວ. ພີ່ນ້ອງເອີຍ ມື້ນີ້ກະມານຳກັນກັບບ່າວຈິດ ພີ່ນ້ອງເອີຍເນາະ ເພິ່ນກະມີເຄື່ອງ ມີໄຂ່ ມີອັນຂະໜົມ ນີ້ ແມ່ຕູ້ຊິເອົາໄວ້ໃດນີ້ນະ? ເອົາໄວ້ໃສນີ້? ເອົາໄວ້ໃສນີ້? ເອົາໄວ້ທາງນັ້ນ ເອົາກ່ອນ ເນາະ ຊິເຮັດຢູ່ເຮັດກິນແນວໃດລະບາດນີ້? ແມ່ຕູ້ກິນເຂົ້າກິນນ້ຳແບບໃດຊະຊຸມື້ນີ້? ໃຜມາເຮັດກັບເຂົ້າກັບນ້ຳສູ່ກິນ? ຂ້ອຍມາສົ່ງໃຫ້ກໍເມືອ. ສົ່ງໃຫ້ກໍເມືອ. ເຈົ້າງຸມໄດ້ກໍງຸມກິນ ເຈົ້າງຸມບໍ່ໄດ້ກໍຈັບໄວ້ກິນ. ແມ່ຕູ້ກິນເຂົ້າກັບຫຍັງມື້ນີ້? ຮະ? ໄດ້ຫຍັງໄດ້ກິນກັບເຂົ້າມື້ນີ້? ບໍ່ໄດ້ຍິນ. ບໍ່ໄດ້ຍິນ. ຫູກໍດັບເອົາເດ້ ແມ່ກໍວ່າ ຕາກໍບອດ ຫູກໍດັບ ຕາຍ ຈັກວ່າໝູຕາຍແຊບ ຍັງບໍ່ຕາຍຢູ່ ເອົາຫຍັງ. ເອົ້າ ແມ່ຕູ້ເວົ້າແນວນີ້ບໍ່? ຮະ? ແມ່ຕູ້ຄິດແບບນີ້ບໍ່? ຮະ? ແມ່ຕູ້ວ່າໝູຕາຍໄປແລ້ວ ແຕ່ໂຕເອງຍັງບໍ່ທັນຕາຍຊີ້ບໍ່? ຕາຍຢູ່. ຮະ? ຕາຍຢູ່ ຂ້ອຍ ໝູມັດ ມັນມັດ ໝູມັດເປັນເມນູ. ບໍ່ເຫັນຮຸ່ງ ບໍ່ໄດ້ຍິນ. ໄດ້ຍິນຢູ່ ເມນູ. ບໍ່ຢາກຢູ່ແລ້ວບັດນີ້. ຂ້ອຍຢາກໄປຫັ້ນ ຂ້ອຍຢາກໄປນີ້ ເມນູ. ໄປທາງໃດບໍ່ໄດ້ແລ້ວ ຢາກໄປ ບໍ່ຢາກຢູ່ແລ້ວບັດນີ້. ລົງເຮືອນກໍລົງບໍ່ໄດ້ ບໍ່ເຫັນຮຸ່ງ. ເຮັດຈັ່ງໃດ? ຕາຍແລ້ວເວົ້າ ເຮັດເອົາ. ໂອ້ຍ ໂຕກໍຕາເວັນກໍເຮັດເອົາ. ໂອ້ຍ ໃຜເວົ້າເຮັດເອົາ? ເອົາ ລູກທາບ້ານນີ້ແຫຼະເວົ້າ. ໂອ້ຍ ຊິໄປເຮັດເອົາຈັ່ງໃດ? ມັນຊ່ຳແມ່ຕູ້ນີ້ ຖືວ່າແມ່ຕູ້ຍັງແຂງແຮງເດ້ນີ້ນະ. ແມ່ຕູ້ຍັງແຂງແຮງນີ້ ມີແຕ່ວ່າບໍ່ເຫັນ ຕາບໍ່ເຫັນ ແລ້ວກໍຫູບໍ່ໄດ້ຍິນ. ຫູໄດ້ຍິນ ໄດ້ຍິນແຫຼະ ໄດ້ຍິນຄ່ອຍໆເນາະ ໄດ້ຍິນບໍ່ຄັກປານໃດ. ຕານີ້ໜັກ ຕານີ້. ຂ້ອຍວ່າໄດ້ໄປລອກ ລອກອອກ. ລອກອອກມາ ລອກອອກແລ້ວຄືຊິເຫັນເນາະ. ເອົ້າ ເຂົາເວົ້າລອກ ໄດ້ ເຂົາວ່າໄປລອກໃໝ່ກໍຈັກວ່າເຫັນຢູ່ບໍ່ຈັກເນາະ ແມ່ຕູ້ເນາະ. ເຈົ້າ. ແມ່ຕູ້ນີ້ອາຍຸຈັກປີແລ້ວນີ້? ແມ່ນຈະຮອດ 100 ແລ້ວບໍ່? ບໍ່ ຊິຮອດ 100 ແລ້ວ ແມ່ຕູ້ 100 ປີເນາະ. ກ້າຮອດບໍ່ 100? ຢ້ານແຫຼະ. ຮອດບໍ່ 100 ປາຍ? ຢ້ານ 100 ປາຍ. ປະມານ 100 ເນາະ. 100 ປີ. 100 ປາຍປີ. ປະມານ 100 ພີ່ນ້ອງເນາະ. ແມ່ຕູ້ນີ້ຖືວ່າຢູ່ໃນຫຼັກຮ້ອຍແລ້ວເນາະ. ແຕ່ວ່າຍັງສະພາບຮ່າງກາຍລາວກະ ຄັນຄືວ່າເຫັນຮຸ່ງເຫັນເຮືອງນີ້ກະຄືຊິໂອເຄຢູ່ພີ່ນ້ອງເອີຍເນາະ. ລາວກະຍັງພໍເຮັດຫັ້ນເຮັດນີ້ ກະຈອກກະແຈກຫາຢູ່ຫາກິນເອງໄດ້ຢູ່. ບໍ່ເຫັນຮຸ່ງແຕ່ດົນແລ້ວບໍ່? ໂອ້ຍ ກະດົນແຫຼະ ເດືອນ 4 ໄປແລ້ວພຸ້ນ. ບໍ່ເຫັນຮຸ່ງແຕ່ດົນແຫຼະພີ່ນ້ອງເອີຍເນາະ. ເດືອນ 4 ໄປແລ້ວ ຢູ່ໃນເຫັນແດ່ ພໍດຳພໍດີ. ບາດເວລາກິນເຂົ້າກິນນ້ຳ ໜຶ້ງເຂົ້າໜຶ້ງນ້ຳນະ ໃຜເຮັດສູ່ແມ່ຕູ້ກິນ? ລູກແຖວບ້ານແລ້ວ ລູກມາສົ່ງໃຫ້. ອໍ ລູກໃນບ້ານ ລູກຫຼານໃນບ້ານມາສົ່ງໃຫ້ບໍ່? ລູກບ້ານ ລູກຜູ້ຊາຍເຈົ້ານີ້. ລູກເຈົ້າເອງບໍ່? ຫຼານຊາຍ. ອໍ ຫຼານຊາຍ ລູກຫຼານ ຫຼານຊາຍ ລູກຊາຍ. ຫຼານຊາຍ ລູກຊາຍ ອໍ ເພິ່ນເຮັດອັນນີ້ມາສູ່ກິນເນາະ. ແຕ່ລະ ອັນເທີກໍ ນ້ຳໃນແມ່ຕູ້ລົງຕາລ່າງບໍ່ໄດ້ແລ້ວແມ່ນບໍ່ດຽວນີ້? ບໍ່ແລ້ວໂລຍ. ອໍ ຫຼານຊາຍລະເວົ້າ ຢູ່ຕົງໃຕ້ລົງບໍ່ໄດ້ເດີ ພົມລົງແລ້ວ. ແຕ່ເວລາອາບນ້ຳອາບໃນແມ່ຕູ້ເຮັດຈັ່ງໃດຊະ? ເຂົ້າຫ້ອງນ້ຳຫ້ອງໃນເດ້ຊະ? ອຸ້ມອາບແລ້ວ. ອໍ ເພິ່ນອຸ້ມໄປບໍ່? ພີ່ນ້ອງເນາະ ຢູ່ຜູ້ດຽວຊ້ຳເນາະ ຜູ້ດຽວບັດບໍ່ເຫັນຮຸ່ງຫັ້ນນະ. ຕາຍບໍ່ຕາຍ ເປັນກໍບໍ່ເປັນ ເພິ່ນວ່າ ຈະຢູ່ເອົາພຽງໝູ່ ຕາເຫັນຮຸ່ງໄປຊົນຊັນຊັນ ຈັກຕາເຫັນຮຸ່ງເຫັນໄດ້ໄປຫວາ. ດີແລ້ວ ອາຍຸຍືນນະ ໄດ້ຢູ່ນຳລູກນຳຫຼານດົນໆ. ໂອ້ຍ ແມ່ນເນາະ ແມ່ຕູ້ຊ່າງເວົ້າແທ້ເດ້ພີ່ນ້ອງເອີຍເນາະ. ອັນນີ້ແຫຼະ ບໍ່ ຄືບ້ານເກືອກຳລັງໄປ ເຂົາມີຊຸມ ຍັງໄປໝົດແລ້ວ ແມ່ຊ່ອຍຊາຍມາ. ຄືສະພາບຮ່າງກາຍຂອງແມ່ຕູ້ນີ້ ບໍ່ໄດ້ເປັນຫຍັງບໍ່? ບໍ່ໄດ້ ຍັງແຂງແຮງປົກກະຕິບໍ່ແມ່ຕູ້? ບໍ່ໄດ້ອັນນັ້ນບໍ່? ບໍ່ໄດ້ເຈັບອ່ອນໆແອດໆຫຍັງບໍ່? ຫຍັງກໍ? ແມ່ຕູ້ບໍ່ໄດ້ເຈັບຕົນເຈັບໂຕຫຍັງບໍ່? ບໍ່ໄດ້ເປັນຫຍັງບໍ່? ຫຶ? ບໍ່ໄດ້ເປັນຫຍັງບໍ່? ບໍ່ເປັນຫຍັງ. ບໍ່ໄດ້ເປັນຫຍັງ ແຕ່ພຽງແຕ່ວ່າຕາເປັນຮຸ່ງຊື່. ເອີ ຍັງເປັນບໍ່ ເປັນຢູ່ ບໍ່ແຮງ. ຫາເມື່ອຍກໍເມື່ອຍ. ຫາເປັນລອຍກໍລອຍ ເມື່ອຍກໍຈົນກະໂຕ. ບາງເທື່ອກໍເມື່ອຍຢູ່ເນາະ. ໂອເຄເລີຍ. ຄົນຍາກນ້ຳຕານີ້ ຍາກແຕ່ນ້ຳຕາບໍ່ເຫັນຮຸ່ງນີ້. ນ້ຳຕາບໍ່ເຫັນຮຸ່ງ. ກໍຢາກໄປ ຢາກໄປຫັ້ນຢາກໄປນີ້ຊີ້ບໍ່? ເຫັນຮຸ່ງກໍຢູ່ເມືອງວຽງພຸ້ນ. ແມ່ຕູ້ລາວຢາກໄປຫັ້ນຢາກໄປນີ້ກໍບໍ່ເຫັນຮຸ່ງແລ້ວວ່າ ພີ່ນ້ອງເອີຍເນາະ. ຈັກຊິວ່າຈັ່ງໃດແລ້ວ ພີ່ນ້ອງເອີຍ ນີ້ນ້ຳໃນ ນີ້ ມີໝາກພິກໝາກພາຍ ໂອ້ຍເນາະ ໃຫ້ລູກຫຼານໄດ້ເຮັດສູ່ກິນເດີ ແມ່ນຫຍັງກໍເດີ ແມ່ຕູ້ເດີ. ແມ່ຕູ້ ແນວກິນຄືມີແຕ່ມົດແທ້ອັນນີ້. ອໍ ເບິ່ງແນ່ນະ ມົດເຕັມຢູ່. ເອົານ້ຳແຊ່ໄວ້ຢູ່ ແຕ່ວ່າມົດມັນເຂົ້າໄດ໋ນີ້ແມ່ຕູ້. ເອົານ້ຳແຊ່ຢູ່. ເບິ່ງ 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 ຕູ້ຊິຄອງອອກກ່ອນເດີນີ້. ໂອ້ ໂທ້ ຂໍຄ່ອຍແດ່. ຫື? ເບິ່ງ ລູກຊິຄອງອອກເດີ. ເຈົ້າ. ລູກຊິຄອງມົດອອກກ່ອນ. ເບິ່ງແນ່ມົດ ປ້າ ມັນຕຶກເຕັມຢູ່ນະ. ແນ່ ເບິ່ງແນ່ ປີ້ງຫຍັງນີ້? ປີ້ງຕັບບໍ່ນີ້? ຈັກຫຍັງກໍ ເບິ່ງແນ່ ມີແຕ່ມົດນະ. ໂອ້ ເອົາອອກໄປກ່ອນ. ມາສົ່ງວ່າ. ໂອ້ ນ້ຳຕິບເຂົ້າກໍເຕັມຢູ່ເບິ່ງແນ່ນະ. ໂອ້ຍ ອາບນ້ຳນີ້ ເອົາໃສ່ອັນ ເບິ່ງ ເອົານ້ຳໃສ່ໃໝ່ເບິ່ງ ໃສ່ໃໝ່ກ່ອນນີ້. ເອົາໃສ່ກະຖັງ. ໂອ້ຍ ຫຼາຍ ກິນໄດ້ເລີຍນີ້ແມ່ຕູ້ ແມ່ມົດຫຼາຍຊ້ຳ. ໂອດແລ້ວ. ເພາະວ່າໃຜກໍມາຂາຍຢາຊື້ ຢາກໍໝົດແລ້ວ. ຫື? ໃຜກໍມາຂາຍວ່າຢາຂ້າມົດ. ໂອ້ ໂທ້ ແມ່ຕູ້ ມົດຜູ້ໜຶ່ງອີ່ຫຼີເນາະ. ຫື? ລູກຂໍ້ມູນອ່ອຍກ່ອນເດີ. ແນ່ ຢາຊາດ. ຫື? ສີຂຽວອະ. ຢາຫຍັງນະ? ຢາຂ້າມົດ. ຢາຂ້າມົດບໍ່? ຈ້າ. ໂອ້ຍ ແມ່ ມັນຊິເປັນຕາກິນບໍ່ນີ້? ໂອ້ ມັນບໍ່ໄດ້ເອົາອອກຢູ່ດີເດ້ແມ່ຕູ້. ໂອ້ ໂອ້ຍ ໂອ້ຍ ໂພວ່າມົດ. ແນ່ ແລ້ວກໍເຮັດເລີຍວ່າ. ໂອ້ ໂອ້ໂຕ ເໝືອນຮຸ່ງ ໂອ້ຍ ພີ່ນ້ອງເອີຍເນາະ ເບິ່ງແນ່ ນີ້ກໍບາດແມ່ຕູ້ແທ້. ໂອ້ ເບິ່ງຂອງອອກກ່ອນ. ເອົາໄວ້ໃສກໍໝົດ ໄວ້ໃສກໍໝົດ. ໝົດເລີຍ. ເອົາແຕ່ນອນ ບໍ່ນອນກໍ ກັດບໍ່ ກັດກະໂຕບໍ່? ຄົບ. ເອົາ ມັນເບິດກ້ຽງແລ້ວບັດນີ້ ເບິ່ງຈະເອົານ້ຳຈະເຕີມໃຫ້ເດີ. ນ້ຳເຕີມເລີຍນີ້. ໂອ້ຍ ພີ່ນ້ອງເອີຍ ແລ້ວກໍເອົາໃສ່ນ້ຳໄວ້ຢູ່ ໝົດເຂົ້າຄືເກົ່າເນາະ. ນ້ຳມັນຄູ່ມື້ໃສ່ນະ. ມັນເຂົ້ານຳສາຍມັນນີ້. ນີ້ ເບິ່ງ ແຊ່ໃໝ່ ແຊ່ໃໝ່. ໂອ້ຍ ວ່າໝົດຫຼາຍ ແຕ່ວ່າມັນບໍ່ເປັນຕາກິນແລ້ວນີ້ນະ ບໍ່ຕ້ອງກິນເດີ ປະຕູເດີ ກິນໄດ້ໃໝ່ເດີ. ຖິ້ມຊະໂຕນີ້ນະ ມັນໝົດໄຕຫຼາຍເລີຍ. ນີ້ ບັງໄວ້ແລ້ວບັດນີ້ພີ່ນ້ອງເອີຍ. ໂອ້ໂທ້ ປຸກແຊ່ໄວ້ໃໝ່ເດີ. ນີ້ ແຊ່ໃສ? ແຊ່ກະຊາມຄືເກົ່າຫັ້ນແຫຼ້ວ. ຂອງອອກມາແລ້ວໝົດກະ ໝົດມັນອອກໄດ້ແລ້ວ ທີ່ນີ້ໂລບັກຫຼາຍເຕັມໆ ໝົດນັ້ນ. ເນາະ ເບິ່ງວ່າໝົດຫຼາຍພີ່ນ້ອງເອີຍ. ລູກຫຼານກໍບໍ່ມາບໍ່ໄກ ບໍ່ມີໄປ ບໍ່ມີທ່ຽວ ບໍ່ມີມາ. ເນາະ ຢູ່ຜູ້ດຽວນີ້ ຢູ່ແຕ່ຜູ້ດຽວນີ້ ຄືພິບານຢູ່ລະລະ ຢູ່ລະລະ. ໝົດກະຫຼາຍແລ້ວ ຈັ່ງໃດຈັ່ງໄປຕູ້ ເຄື່ອງນີ້ປະໄວ້ໃສເຄື່ອງນີ້? ຮະ ເອົາເຂົ້າໄວ້ໃສ ໄວ້ໃນພຸ້ນບໍ່? ໄວ້ໃນພຸ້ນແຫຼະ ບ່ອນເກົ່າ. ຮະ? ບ່ອນເກົ່າມັນກໍຍັງຈິ້ວ. ເບິ່ງ ເບິ່ງ ຊິເກັບໄວ້ໃຫ້ເດີ. ໄວ້ບ່ອນໃໝ່ກໍບໍ່ຈິ້ວ. ໄວ້ເຈໄດ້ໄປຕູ້. ໄວ້ໄປຢູ່. ຮະ? ເອົາໄວ້ບ່ອນເກົ່າແລ້ວກໍໄປຢູ່ໄວ້ບ່ອນໃໝ່. ໄດ້ ຂໍອະນຸຍາດເດີ ຂໍອະນຸຍາດເດີ. ຮະ? ໂອ້ ປະຕູນອນຢູ່ໃນພຸ້ນບໍ່? ເອີ. ພີ່ນ້ອງເອີຍເນາະ ເຄື່ອງຂອງລາວກໍຍັງເຕັມຢູ່ນະ ຢູ່ໃນ. ກໍຢູ່ໄປແລ້ວກໍໄດ້ ເກັບປະໄວ້ໃສແມ່ຕູ້? ລູກຊິປະໄວ້ໝໍ່ໆນີ້ເດີ. ຮະ? ລູກຊິປະໄວ້ໝໍ່ໆນີ້ເດີວ່າ ໄປໝ່ອງນີ້ເດີ. ວ່າໄປເອົາເທົ້າກ່ອນ ຫູກໍດັບໄປລະ. ຮະ? ຫູກໍດັບ. ເອີ ຫູດັບ. ບໍ່ໄດ້ຍິນ. ຫຼືວ່າປະໄວ້ນີ້ບໍ່? ປະໄວ້ນອກກໍໄດ້ບໍ່? ຮະ? ປະໄວ້ນອກນີ້ບໍ່? ຍັງ. ນີ້ເຄື່ອງນີ້ ໄວ້ໃນ ໄວ້ນອກຍັງບໍ່ ຜີ. ເອີ ໂອ້ຍ ຈັ່ງວ່າເດີ ນີ້ຊິເອົາໄປທາງໃດໄດ້ ໄປບໍ່ໄດ້ດອກ. ໄວ້ໃນ ໃຫ້ລູກປະໄວ້ນະ ໄວ້ໃນໃຫ້ເດີ ເອົາໄວ້ນີ້ເດີ. ເອີ ລະວັງມົດມາກິນເດ້ນີ້. ເດີເນາະ ເອົາໄປຕູ້ໄວ້ກ່ອນ. ນີ້ຊິປະໄວ້ໃສ ເອົາໄວ້ອັນນີ້ກໍໄດ້ ນຳກັນນີ້ແຫຼະພີ່ນ້ອງເອີຍເນາະ. ຄືຊິຂົນເຄື່ອງເອົາໄວ້ໃຫ້ເດີ. ເອົາໄວ້ວາງໃດອະ? ເອົາໄວ້ໝ່ອງທາງເຂົ້ານີ້ເດີ ປະຕູ ໝໍ່ໆນີ້ເດີ. ນີ້ໄວ້ໝ່ອງທາງເຂົ້ານີ້ເດີນີ້ ໄວ້ໝ່ອງທາງເຂົ້ານີ້ເດີ. ເດີ ຫາເບິ່ງ ທາງເຂົ້າໄດ້ບໍ່? ທາງເຂົ້າ ແຈຜານີ້ເດ້. ແລ້ວຄ່ອຍອອກໄປເປັນໂຄ້ງພຸ້ນ ຕົງນ້ອງ. ບໍ່ໄດ້ຕັນທາງແມ່ຕູ້ ບໍ່ໄດ້ຕັນທາງ ບໍ່ໄດ້ຕັນທາງ. ບໍ່ໄດ້ຕັນທາງ ເອົາປະໄວ້ດີ ເອົາອີກເດີ. ອັນນີ້ນ້ຳເດີນີ້ເດີ. ຈັບທາງແດ່ ຈັບທາງແດ່ ລືມນະ. ອັນນີ້ນ້ຳ ໄປນີ້ນ້ຳ. ນ້ຳກິນບໍ່ໄດ້ນ້ຳຈັງ. ແມ່ນນ້ຳກິນອັນນີ້ ນ້ຳກິນ ກິນໄດ້ເລີຍປະຕູ. ເບິດແລ້ວບໍ່? ນ້ຳກິນຢູ່ທາງເຂົ້ານີ້ເດີ ນ້ຳກິນເດີ ໄວ້ໝໍ້ໆກໍໄດ້ນະພີ່ນ້ອງເອີຍ. ບໍ່ ນ້ຳໝົດຕຶກຈະບໍ່? ຫື? ນ້ຳກະຕິກໝົດຕຶກບໍ່? ນ້ຳບໍ່? ນ້ຳ ໝົດເຂົ້າບໍ່? ຢາກມີຢູ່ເດ້ນີ້ ເບິ່ງຫາ ມີຢູ່ໝົດໜ້ອຍໜຶ່ງ ເບິ່ງຊິຕັກອອກໃຫ້. ໂອ້ ກະຕິກມັນກະຂ້ອມເບິດແຫຼະ. ຫື? ກະຕິກມັນກະບໍ່ມີ ມັນຕັ້ງບໍ່ໄດ້ເດ້ ກະຕິກກະໄດ້. ມີໝົດເຂົ້າອີກ ເບິ່ງ ຕັກເອົາໝົດອອກອີກກ່ອນ. ມັນເປັນໃດ? ມີໝົດ. ໂອ້ຍ ກະຕິກນ້ຳກິນກະມີໝົດອີກບາດນີ້. ມັນຕຶກ ເບິ່ງ ຕັກອອກໃຫ້ແລ້ວນີ້. ມັນຕຶກຫາບຫຍັງ? ບໍ່ ມັນຢາກກິນນ້ຳ ມັນກະຢາກກິນນ້ຳ ແຕ່ມັນເຂົ້າໃນກະຕິກ. ປິດໄວ້ແລ້ວເດີ. ເຈົ້າ. ປິດໄວ້ແລ້ວນີ້. ໂທ້ ແລ້ວລາວກະຢູ່ຜູ້ດຽວພີ່ນ້ອງເອີຍ ລາວກະໄດ້ເນາະ ແມ່ຕູ້. ໂທ້ ໝົດກະຫຼາຍອີ່ແມ່ຕູ້ເອີຍ. ບໍ່ໄດ້ຍິນລາວກະໄດ້. ເຮັດໄດ້ມານາ ຊື້ມາໃຫ້ເດີ ຢາຂ້າມົດນະ. ຢາຂ້າມົດ? ເຈົ້າ. ໂອ້ຍ ຢ້ານ ຊື້ກະຢ້ານແຫຼະ ແມ່ຕູ້ເບື່ອມົດ ຢ້ານເຮົາຢ້ານນັ້ນນີ້ແຫຼ້ວ. ຢ້ານຫຍັງ? ຢ້ານມັນກິນຫັ້ນ ຢ້ານມັນກິນນະ ມັນໄປໄຕ່ໃນກິນເຮົານະ ເບື່ອນຳກັນເດ້. ເຮີ້ຍ ບໍ່ມີໄກ່ ໄກ່ກະຕາຍພາກແລ້ວ. ຢ້ານເຮົາ ຢ້ານເບື່ອໄປນຳກັນນີ້ແຫຼ້ວ. ເຮົາຕ້ອງລະວັງເດ້. ໄກ່ກະຕາຍໝົດແລ້ວ. ບໍ່ມີໄກ່ດອກ. ຫຍັງກະບໍ່ມີເນາະ. ແລ້ວກໍແມ່ມີແທ້ ຍັງໄກ່ຜູ້ດຽວ ໄກ່ເອີ້ນໄປເອີ້ນມາເທົ່ານັ້ນແຫຼະ. ພີ່ນ້ອງເອີຍ ໄປສາທຸ ກະບໍ່ມີຫຍັງເດີ ມື້ນີ້ມາຢ້ຽມມາຢາມຖາມຂ່າວເດີ. ເຈົ້າ. ຊິໄດ້ກັບປ້າແລ້ວບັດນີ້ເດີ. ເຈົ້າ. ຢູ່ດີມີແຮງ ໂຊກດີປີໃໝ່ເດີ. ປີໃໝ່ຢູ່ດີມີແຮງ ປີໃໝ່ລາວ ສົງການແມ່ຕູ້ ມື້ອື່ນນີ້ສົງການໄດ໋ ມື້ອື່ນນີ້. ວ່າຈັ່ງໃດກໍບໍ່ໄດ້ຍິນ. ມື້ອື່ນຊິຮອດສົງການແລ້ວ ມື້ອື່ນນັ້ນ. ສົງການແລ້ວ. ໂດຍ ແມ່ນສົງການ ອວຍພອນ ອວຍພອນປີໃໝ່ໃຫ້ແດ່ນີ້ ອວຍພອນສົງການນີ້ ອວຍພອນປີໃໝ່ຢູ່ນີ້. ສາທຸ. ໂດຍ ອວຍພອນປີໃໝ່ເດີ ສົງການມື້ອື່ນເດີ. ຈະໄປນຳໝູ່ແລ້ວ ໄປບໍ່ໄດ້. ໂດຍ ໄປບໍ່ໄດ້ ຢູ່ເຮືອນນີ້ແລ້ວ ເຮັດຈັ່ງໃດຊະບາດນີ້? ບໍ່ໄດ້ຕະໜຸກເນາະ ເກົ່າເຊົາຢູ່ນີ້. ແຕ່ເກົ່ານີ້ໄປຕະຫຼອດເນາະ ແມ່ຕູ້ເນາະ. ໄປບໍ່ໄດ້. ບັດນີ້ໄປບໍ່ໄດ້ແລ້ວບັດນີ້. ມີລູກຈັກອີ ກ ບໍ່ເຫັນຫຍັງເລີຍດຽວນີ້ນະ. ບໍ່ເຫັນຫຍັງເລີຍ. ເນາະ. ຈັກໃຜເວົ້າມື້ນະ. ໃຜເວົ້າ? ຈັກ ເຂົາຜູ້ໄປກາຍທາງ. ເຂົາຂໍຢ້ານ ໂອ້ຍ ກ້ວຍເຂົາຊີ້ກໍເດ້ ເຫັນໜ້າກໍຄືບໍ່ເຫັນເນາະ ໂອ້ ກໍບໍ່ເຫັນ ບໍ່ເຫັນຮຸ່ງ ແມ່ບໍ່ເຫັນຮຸ່ງ. ໂອ້ຍ ໃຜຊິໄປເຮັດແບບນັ້ນເນາະ ຈັກຢູ່ວ່າຄົນບໍ່ເຫັນຮຸ່ງເນາະ. ໃຜຊິເຮັດເອົາ. ແມ່ວ່າໄດ້ວ່າຊິເຮັດເອົາ. ບໍ່ແມ່ນແນວເນາະ ແມ່ຕູ້ເນາະ. ບໍ່ແມ່ນແນວ. ໃຜຊິຢາກເປັນເນາະ. ດຽວກໍຮູ້ດອກ ໃຜກໍໄດ້ ຮອດບັດ ຄືຮອດ ໃຜກໍຍັງຊິເຖົ້າຄືກັນແຫຼະ ແມ່ຕູ້ເອີຍ. ຄັນເຖົ້າຊ່ຳແມ່ຕູ້ນີ້ໄຄນະ ບໍ່ ຢ້ານບໍ່ເຖົ້າຊ່ຳນະ. ແມ່ນລະວ່າເນາະ ຖືວ່າແມ່ຕູ້ນະອາຍຸຍືນໄດ໋ນີ້ນະ. ໂອ້ຍ ກວດຕາຍກໍຍາກ. ຕາຍບໍ່ມີຜູ້ໃຫ້ໄຄ ບໍ່ມີຜູ້ເບິ່ງກໍຢ່າມັນນະ ຍັງຕາຍ. ໂອ້ຍ ນະ ຜູ້ເຈັບໄຂ້ໄດ້ພະຍາດກໍຢາກເຊົາ ແມ່ຕູ້ວ່າບໍ່ຢາກຢູ່ແຫຼະ ຊ່າງວ່າແທ້. ໂອ້ຍເນາະ. ບໍ່ຢາກຢູ່ແລ້ວຂ້ອຍນະ ຈັກວ່າເປັນຫຍັງ. ເມື່ອຍແຫຼະ ຄ້ານຢູ່ແຫຼະ. ໂອ້ ຊ່າງວ່າແມ່ຕູ້ກໍໄດ້ເນາະ. ພັນໝູ່ຜູ້ຕາຍເຫັນຢູ່ ຄູ່ຄົນ. ເຫັນເບິດເລີຍ. ເຫັນຄູ່ໜ້າຄູ່ຕາ ເຫັນວ່າໄປເທື່ອ ຍັງຢູ່ບ່ອນເກົ່າຢູ່. ເນາະ ຊ່າງວ່າແຕ່ແມ່ຕູ້ກໍໄດ້. ເອົາ ແມ່ຕູ້ເດີ ຢູ່ດີມີແຮງຫັ້ນແຫຼະເດີ. ມື້ໃດມື້ໜ້າມື້ໃນລູກຊິມາຢ້ຽມໃໝ່ເດີ. ສາທຸ. ກັບວ່າໃຫ້ຢູ່ດີມີແຮງເດີ ຄຳເຈັບບໍ່ໄດ້ ຄຳໄຂ້ໄດ້ມີເດີ ໂດຍ ໂດຍ ແມ່ຕູ້ ປອດໄພເດີ ໄປທາງໃດກໍດີ ໂດຍ ໂດຍ ເອົາ ຢູ່ດີມີແຮງ ແມ່ຕູ້ກໍໄດ້ ແລະ ພີ່ນ້ອງເອີຍ ເພິ່ນຢູ່ຜູ້ດຽວ ໄປສັກຢາ ສັກຢາຫຍັງ? ສັກຢາທ້ອງນີ້ ເຮົາບໍ່ມີເງິນ ສັກຢາດີທ້ອງ ເອີ ມີໄຂ້ແດ່ ເຮົາບໍ່ໄຂ້ປານໃດ ສອງຖ້ວຍດຽວ ສອງຖ້ວຍບໍ່ໄດ້ ໃຜມາສັກໃຫ້ແມ່ຕູ້? ຫື? ໃຜມາສັກຢາໃຫ້? ນາຍໝໍໃສ ອາຍຸໃສ? ນາຍໝໍໃສ ນາຍໝໍໃສ ໄປຊະພີ່ນ້ອງເອີຍ ມີແຕ່ວ່າແນວນັ້ນແຫຼະ ທາງບໍ່ແສງກໍຊິຂໍຕົວລາກ່ອນເນາະ ຄຳວ່າຊິເອົາເງິນເອົາຄຳໄວ້ໃຫ້ລາວ ບັດບໍ່ເຫັນຮຸ່ງຊ້ຳພີ່ນ້ອງ ຈັກລາວຊິໄປປະໄປເຊື່ອງໄວ້ໃສຫັ້ນນະ ຈັກລາວຊິໃຊ້ຊິຈ່າຍແນວໃດ ພີ່ນ້ອງ ເປັນຫ່ວງໂຕນີ້ແຫຼະ ຢ້ານເຮົາຍັງບໍ່ຮູ້ວ່າແນວໃດຊີ້ນະ ຖ້າວ່າເອົາເງິນເອົາຄຳໄວ້ໃຫ້ລາວກໍຢ້ານ ຈັກຊິເປັນແນວໃດຫັ້ນນະ ພີ່ນ້ອງເອີຍເນາະ ຜູ້ໃດມາລອບໜ້າລອບໃນກໍຈັ່ງວ່າກັນໃໝ່ ພີ່ນ້ອງເອີຍ ເພາະວ່າລາວບໍ່ເຫັນຮຸ່ງ ກໍຊິວ່າແຫຼະເນາະ ເອົາ ເບິ່ງນຳກັນກ່ອນພີ່ນ້ອງເອີຍເນາະ ຕິດຕາມເບິ່ງນຳກັນ ຜິດພາດປະການໃດກໍຂໍໂທດຂໍອະໄພ ໃຫ້ຢູ່ດີມີແຮງພີ່ນ້ອງເອີຍເນາະ ເອົາ ລຳລາໄປກ່ອນເດີພີ່ນ້ອງເດີເນາະ ສະບາຍດີພີ່ນ້ອງເອີຍ.